ບໍ່ຢູ່ໃນເຫດການພີ່ນ້ອງເນາະ ຫຼືວ່າກໍຕ່າງ ທາງນັ້ນກໍເລົ່າ ທາງນີ້ກໍເລົ່າ ຕ່າງຄົນຕ່າງເລົ່າ ມີແຕ່ວ່າລຸງໜວດ ມື້ອື່ນລຸງໜວດຊິຈັບເຂົ້າຄຸຍກັນໃສ່ກັນເລີຍ ເອົາບໍ່? ເອົາ. ແລ້ວກໍເອົາໃຜຜິດໃຜຖືກຂໍໂທດກັນ ໃຫ້ມັນຈົບນະ ເຮັດປັບໃໝໃສ່ນາ ມີຢູ່ມີກິນວ່າຊັ້ນເນາະ. ໂດຍ. ແຕ່ທີນີ້ປັບນີ້ຄືທາງຜູ້ໃຫຍ່ໃຈດີເພິ່ນວ່າຈະຂໍເງິນນີ້ ເພິ່ນຈຸດປະສົງເພິ່ນນະ ເວົ້າກັບລຸງໜວດອັນນີ້ເດີພີ່ນ້ອງເດີ ເພິ່ນວ່າໃຫ້ລຸງໜວດນີ້ປັບນາໂກນເກົ່າ ປັບນາໃຫ້ເກົ່າຫັ້ນແຫຼະ ຈາກໄຮ່ນ້ອຍປັບມັນເປັນໄຮ່ໃຫຍ່ ຂະຫຍາຍອອກ ເພາະວ່າຖ້າວ່ານາໄຮ່ນ້ອຍໄຮ່ອັນນັ້ນ. ໂດຍ ສະບາຍດີລຸງ. ໂດຍ ສະບາຍດີ ສະບາຍດີ. ຂອງຫຍັງນີ້? ຂອງໝາກແມ່ຕູ້. ຂອງໝາກແມ່ຕູ້. ຫຍັງຫັ້ນນະ? ເຄື່ອງໄປວິກມື້ນີ້. ເຄື່ອງໄປວິກ. ໂດຍ. ພໍດີ ກະທັກທາຍສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທ ຝັ່ງລາວ ຕ່າງປະເທດ ທັງໝົດ ກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າຄືເດີມເນາະ. ກະມາຫານ້ອງເພິ່ນຍາມຊ່ວງຄ່ຳຍາມມືດເນາະ ຂໍໃຊ້ຄຳວ່າຊ່ວງຄ່ຳຍາມມືດກໍແລ້ວກັນເນາະ ເພາະວ່າມັນມືດແລ້ວພີ່ນ້ອງເອີຍເນາະ. ຕອນແລກກໍວ່າຊິອອກໄປແລ້ວ ພໍດີເຫັນທາງນ້ອງເພິ່ນມາ ກໍເລີຍແວະເຂົ້າມາພີ່ນ້ອງເອີຍເນາະ. ໄປໄດ້ເງິນເທົ່າໃດແຫຼະ? ໄດ້ 120,000. 120,000. ໂດຍ. 120,000 ເກົ່າເນາະ ຍັງບໍ່ຂຶ້ນຢູ່ເນາະ. ຍາມໃດເພິ່ນຊິຂຶ້ນ? ບໍ່ຮູ້ວ່າປີໜ້າ. ປີໜ້າ. ປີນີ້ ປີໜ້າຫັ້ນໄດ້ທີ່ 140,000 ວັນໜຶ່ງ 140,000 ລະ. ຄັນດຳນາຫັ້ນປີນີ້ວັນໜຶ່ງ 200,000. ຊິມາຮອດເນາະ. ໄປຕັ້ງແຕ່ຈັກໂມງນະ? ໄປຕັ້ງແຕ່ 6 ໂມງ. ກະທ່ານນີ້ ລຸງໜວດມີເລື່ອງຊິຖາມເດີ. ມີເລື່ອງຊິຖາມ. ໂດຍ. ພໍດີເລື່ອງຖາມກ່ຽວກັບລະຫວ່າງລົດ ທີ່ວ່າລົດເສຍລົດຫຍັງນີ້ ແບບວ່າ ຄືຈັ່ງວ່າຜິດຈົງຜິດໃຈກັນແບບໃດຫັ້ນນະ. ເອົາ ກະເຮົາກະບໍ່ໄດ້ຜິດຈົງຜິດໃຈຫຍັງລຸງເອີຍ. ກະເຮົາວ່າເອື້ອຍພອນມັນລົມຮັກຊື່ໆ ກະບໍ່ຕ້ອງແປງກະໄດ້ ເອື້ອຍນ້ອງກັນ ແລ້ວລາວກະອັນນັ້ນຢູ່ກະບໍ່ມ່ວນຫັ້ນນະ ກະລາວເລີຍແປງ. ເຮົາວ່າບໍ່ໃຫ້ແລ້ວກະແຈຫັ້ນ ລາວຍັງນຳເອົາຢູ່ທົ່ງນາພຸ້ນ. ແມ່ນນະ ພີ່ນ້ອງເນາະ ມັນໜັງຄົນລະມ້ວນເດ້ພີ່ນ້ອງເອີຍ ມັນເປັນໜັງຄົນລະມ້ວນບາດນີ້ພີ່ນ້ອງເອີຍ ເລື່ອງດຽວແຕ່ຄົນລະມ້ວນ ເພາະວ່າທາງນ້ອງພອນຄຳເລົ່າມາມັນອີກແບບໜຶ່ງເນາະ ແຕ່ວ່າທາງນ້ອງພັນເລົ່າມາອີກແບບໜຶ່ງນະ ເລື່ອງດຽວແຕ່ວ່າເປັນຄົນລະມ້ວນ. ຄືແບບວ່າຄ້າຍໆວ່າໄປນີ້ໄປນຳກັນເນາະ. ໂດຍ ໄປນຳກັນ. ແລະໂຕນັ້ນວ່າບໍ່ໄດ້ຊ້ອມ. ຫື? ໂຕນັ້ນບໍ່ໄດ້ຊ້ອມບໍ່? ໂດຍ ເຮົາບໍ່ໃຫ້ຊ້ອມ ແລ້ວກະເພໜ້ອຍດຽວກະ ເຮົາວ່າບໍ່ຕ້ອງຊ້ອມກະໄດ້ ເພາະໄປໄດ້ກະໄປນັ້ນ ເອື້ອຍນ້ອງກັນນະ. ມັນຄືຈັ່ງວ່າ ໂຕລະວ່າບໍ່ໃຫ້ຊ້ອມ ຫາກແຕ່ວ່າໂຕຍູ້ລົດມາແລ້ວໂຕຖິ້ມຢູ່ກາງເດີ່ນ ໂຕຂຶ້ນໄປນອນໄຫ້ຢູ່ເທິງ ຄ້າຍໆແບບວ່າປາກວ່າບໍ່ໃຫ້ຊ້ອມ ແຕ່ມັນເປັນ ເອີ້ນຫຍັງ ກິລິຍາມັນຟ້ອງ. ມັນອັນນັ້ນ ມັນຄື ມັນແມ່ນແລ້ວ ເຮົາຍູ້ແລ້ວກະຂຶ້ນກິນເຂົ້າຢູ່ເຮືອນກັບທາງພໍ່ກັບແມ່ເພິ່ນ ແລ້ວກະເປີດຫຼິ້ນໂທລະສັບນະ. ກໍຄືວ່າໄຫ້ຊະ ຄືລົດເສຍເທົ່ານັ້ນ ຊິໄຫ້ໄປຮ້ອງກ່ອນນະ. ກະຕົກໃຈແດ່ໜ້ອຍດຽວ. ຄວາມເປັນຈິງນະ ອີ່ຫຍັງກະຢ່າ ບໍ່ຕ້ອງເຖິງຂະໜາດວ່ານ້ອຍອົກນ້ອຍໃຈ ຕ້ອງໄປນັ່ງໄຫ້ນັ່ງຮ້ອງດອກ. ມັນຄ້າຍແບບວ່າເຮົາເຂົ້າໃຈວ່າຮັກຂອງ ແຕ່ວ່າມັນເກີດໄປແລ້ວ ກໍຄຸຍກັນດີໆເນາະ. ບາງເທື່ອປາກແຕ່ວ່າແມ່ນຢູ່ບໍ່ໃຫ້ສ້ອມ ແຕ່ອາການໂຕອອກມາມັນຟ້ອງ ມັນເຮັດໃຫ້ຄົນທີ່ວ່າຕົງຂ້າມນະນ້ອຍໃຈ. ສອງມາກະໄປກະໄປນຳກັນແຫຼະ ທີນີ້ແຫຼະ ໄປສ້ອມກະອີກຢ່າງ ນ້ອງເຂົາໄປຜູ້ດຽວ ໂຕໄປບໍ່ໄປນຳ ທັງທີ່ວ່າຕອນທີ່ເກີດເຫດກໍເກີດນຳກັນ. ຫຼັງຈາກຕອນນັ້ນກະທາງເອື້ອຍເພິ່ນຊິອອກພາລະ ເຮົາບໍ່ໃຫ້ແປງ ແລ້ວເຮົາວ່າ ບໍ່ຕ້ອງແປງກໍໄດ້ ເຮົາບໍ່ຢາກໄປພາລະຫັ້ນນະ. ລາວກໍບໍ່ ລາວວ່າແປງບໍ່ຫຼາຍດອກ ປະມານ 50 ແລ້ວກໍຈັກລາວເສຍເທົ່າໃດລະ. ເສຍແສນປາຍ. ມັນກໍບໍ່ເຖິງວ່າແປງດອກ ມັນແຄ່ວ່າມັນເປັນແບັດມັນເບິດ ແລ້ວມັນຂັດຂ້ອງເລັກນ້ອຍແຫຼະເນາະ. ທາງພີ່ນ້ອງ FC ເພິ່ນກໍໄດ້ຄອມເມັນມາຫາລຸງໜວດຢູ່ວ່າ ລົດນະ ຈັກກະຍານໄຟຟ້ານີ້ ຫຼືວ່າຖີບນີ້ພີ່ນ້ອງ ແລ້ວກະເວລາແບັດມັນເບິດນະ ເພິ່ນວ່າ ເພິ່ນເອີ້ນອີ່ຫຍັງ ລຸງໜວດກໍບໍ່ຮູ້ຫຍັງວະ ຫົວອີ່ຫຍັງວະ ຫົວສີດ ຫົວອີ່ຫຍັງມັນແຫຼະ ລຸງໜວດຂໍອະໄພນຳ ລຸງໜວດກໍບໍ່ຮູ້ ແລ້ວມັນຊິເຮັດໃຫ້ໂຕນັ້ນຂັດຂ້ອງເນາະ ຄວາມ ແລະ ພະຍາຍາມບໍ່ໃຫ້ແບັດມັນນະເບິດກ້ຽງ. ໂດຍ. ເວລາແບັດມັນເບິດແລ້ວ ມັນຊິເຮັດໃຫ້ຂັດຂ້ອງ ແລະ ຕີນມັນຊິຕິດ. ຖາມທາງພີ່ນ້ອງ FC ທີ່ເພິ່ນອາດຊິເຄີຍໃຊ້ແຫຼະພີ່ນ້ອງເນາະ ເພິ່ນວ່າມັນຊິເຮັດໃຫ້ເບກ ຄ້າຍໆວ່າຕີນມັນລັອກມັນຫຍັງ ຄ້າຍໆປະມານນີ້ ໜວດກໍບໍ່ຮູ້ຄືກັນ ເພາະວ່າໜວດບໍ່ເຄີຍໃຊ້ລະບົບໄຟຟ້າ. ມັນກໍວ່າຈັ່ງໃດເນາະພີ່ນ້ອງ ຊິເປັນເຫດການຫຍັງກໍແລ້ວແຕ່ເດີ ບາດນີ້ເດີ ຕົວນີ້ຕໍ່ໄປ ເຮົາບໍ່ຢາກໃຫ້ອາການ ກິລິຍາ ມາລະຍາດນີ້ ບໍ່ຢາກໃຫ້ເຮັດຄຳທີ່ວ່າເວລາເຮັດຜິດໃຈກໍໃຫ້ ອີ່ຫຍັງກໍໃຫ້ ແບບວ່າເອະອະຫຍັງກໍໃຫ້ ນ້ອຍອົກນ້ອຍໃຈແຫຼະ. ຄັນແບບຊັ້ນນະ ເຮົາຢາກໃຫ້ແນະນຳໃຫ້ຖິ້ມຊະເດີ. ໂດຍ. ເພາະວ່າຄືໂຕກະນຳມື້ຊິເປັນໃຫຍ່ຂຶ້ນນຳມື້ ນຳມື້ຊິເປັນຜູ້ໃຫຍ່ຂຶ້ນນັ້ນແຫຼະ ເອົາງ່າຍໆເນາະ. ບໍ່ວ່າຊິເປັນເດັກນ້ອຍລົງແຕ່ລະມື້ເນາະ. ອັນນີ້ບາງເທື່ອເອະອະຫຍັງກະນ້ອຍອົກນ້ອຍໃຈ ໄປນອນໄຫ້ນອນໄຫ້ ແລະ ໝູ່ເວົ້າຫຍັງບໍ່ຟັງເຫດຟັງຜົນນະ ເຮົາຢາກແນະນຳໃຫ້ບໍ່ຢາກເອົາມານຳໃຊ້ຊະ ໃຫ້ປະຊະສ່ວນນະເດີ. ໂດຍ. ມັນບໍ່ດີຕໍ່ເຈົ້າຂອງ ແລະກະຄົນລອບຂ້າງມອງ ຫຼືວ່າເບິ່ງແລ້ວມັນບໍ່ຄັກໃນໃຈ. ຕົວນີ້ກະ ສ່ວນນີ້ເຮົາບໍ່ຢາກຄັກປານໃດເນາະ. ກັບສອງມາກະ ໃນເມື່ອເຮົາກະເປັນເອື້ອຍນ້ອງກັນ ໃຫ້ຮັກໃຫ້ແພງກັນຄືເກົ່າ ໃຫ້ເວົ້າກັນຄືເກົ່າ ບໍ່ໃຫ້ຮັກດັງ ບໍ່ໃຫ້ຄຽດ ບໍ່ໃຫ້ຮັກຄືນຄົມກັນແຫຼະເນາະ. ເພາະວ່າມັນກໍບໍ່ແມ່ນເລື່ອງໃຫຍ່ເລື່ອງເຕ. ຖາມວ່າເລື່ອງຜິດມັນກໍໄປນຳກັນເນາະ ແຕ່ວ່າມັນກໍຄືຢ່າງໂຕກໍຖາມວ່າຜິດບໍ່ ມີສ່ວນຜິດບໍ່ ໂຕກໍມີສ່ວນຜິດນຳກັນ ແລະ ໂຕຊິມາຖິ້ມໃຫ້ຜູ້ດຽວວ່າຜູ້ນັ້ນຜິດຜູ້ນີ້ຜິດ ມັນກໍບໍ່ຖືກອີກເນາະ ກໍຍອມຮັບຜິດນຳກັນ ເພາະມັນກໍ ເຮົາກໍບໍ່ໄດ້ຄິດວ່າເຮົາຜິດ ເຮົາບໍ່ໄດ້ຖິ້ມວ່າເອື້ອຍພອນຜິດຜູ້ດຽວ ເຮົາກໍຄິດວ່າຜິດນຳກັນ ເຮົາກໍຂີ່ລົດນຳກັນເດ້ ກະເຮົາກໍບໍ່ສະບາຍໃຈ ລາວກໍ ເຮົາບໍ່ໃຫ້ແປງ ກໍລາວວ່າຊິແປງ ລາວກໍນ້ອຍໃຈຢູ່. ເຈົ້າບໍ່ໃຫ້ ແມ່ນຢູ່ ເຈົ້າວ່າບໍ່ໃຫ້ແປງ ແຕ່ວ່າກິລິຍາເຈົ້າສະແດງອອກ ມັນເຮັດໃຫ້ຄົນທີ່ຕົງຂ້າມນັ້ນບໍ່ສະບາຍໃຈ. ເພາະວ່າເຈົ້າບອກວ່າບໍ່ໃຫ້ແປງ ແຕ່ວ່າຄ້າຍໆວ່າເຂົາເວົ້າຢ່າງໜຶ່ງ ເວົ້າກັນແບບຕົງໆນະພີ່ນ້ອງເອີຍ ຄ້າຍວ່າປາກບອກ ແຕ່ວ່າໃຈນີ້ເຮັດ ຄືເຮັດໃສ່ກັນ. ເພາະວ່າຫຍັງ ບໍ່ໃຫ້ແປງວ່າບໍ່ເປັນຫຍັງ ແຕ່ຂຶ້ນໄປນ້ອຍອົກນ້ອຍໃຈນອນໄຫ້ຢູ່ ຄົນທີ່ຕົງຂ້າມມັນກໍເກີດອາການແບບວ່ານ້ອຍໃຈ. ຖ້າເປັນໜວດກໍຄືກັນພີ່ນ້ອງເນາະ ເພາະວ່າມັນຄືວ່າມັນບໍ່ເຕັມໃຈນະ ມັນລະຫວ່າງຄຳເວົ້າແຫຼະກັບກິລິຍາທີ່ສະແດງອອກມາ ມັນບໍ່ຄືກັນເນາະ. ເປັນໃຜ ໃຜກໍນ້ອຍໃຈສ່ວນນະເນາະ. ເຮົາກໍບໍ່ຢາກແນະນຳສ່ວນນີ້ເນາະ. ເວົ້າງ່າຍ ແຕ່ນີ້ຕໍ່ໄປຊິເປັນເລື່ອງຫຍັງກໍແລ້ວແຕ່ ໃຫ້ມີຫຍັງໃຫ້ໂອ້ລົມກັນກ່ອນ. ໂດຍ. ອັນນີ້ຈັກຜິດຈັກຖືກແບບໃດ ໜຶ່ງມາໄຫ້ກ່ອນແລ້ວ ໃຜເວົ້າບໍ່ຟັງເຫດຟັງຜົນເນາະ ມັນກະເວົ້າກັນຍາກເນາະ. ສ່ວນນັ້ນໜວດກໍບໍ່ຢາກໃຫ້ເຮັດເນາະ ເພາະວ່າທາງ FC ເພິ່ນກໍຖືວ່າດຣາມາເຈົ້າຫຼາຍ. ໂດຍ. ເພາະວ່າສາເຫດກໍຄືໄປນຳກັນນີ້ ຜິດນຳກັນ ລົ້ມນຳກັນນະ ແຕ່ວ່າມັນເປັນຄົນຜິດຜູ້ດຽວຫັ້ນແຫຼະພີ່ນ້ອງເອີຍເນາະ. ສ່ວນນີ້ກໍ ມັນກໍເລີຍເປັນກະແສດຣາມາພີ່ນ້ອງເອີຍເນາະ. ແຕ່ວ່າລຸງໜວດກໍບໍ່ຢູ່ໃນເຫດການພີ່ນ້ອງເນາະ ລຸງໜວດກໍຕ່າງ ທາງນັ້ນກໍເລົ່າ ທາງນີ້ກໍເລົ່າ ຕ່າງຄົນຕ່າງເລົ່າ. ມີແຕ່ວ່າລຸງໜວດມື້ອື່ນລຸງໜວດຊິຈັບເຂົ້າຄຸຍກັນໃສ່ກັນເລີຍ. ເອົາບໍ່? ເອົາ. ບໍ່ໄດ້ກໍເອົາ ໃຜຜິດໃຜຖືກຂໍໂທດກັນໃຫ້ມັນຈົບ. ໂດຍ. ເພາະວ່າເຮົາບໍ່ຢາກໃຫ້ຄ້າງຄາ ມັນຕ້ອງເອົາແບບຊັ້ນ. ຖ້າວ່າເຮົາບໍ່ເຮັດແບບຊັ້ນ ມັນກໍຊິເປັນແບບວ່າຄ້າງຄາກັນແບບບໍ່ຈົບບໍ່ສິ້ນ ແບບວ່າຄືຈັ່ງວ່າແບບຕ່າງຄົນກໍຕ່າງຄິດຫັ້ນນະພີ່ນ້ອງ. ອັນນີ້ຈັບເຂົ້າຄຸຍກັນເລີຍ. ໃຜເວົ້າຜິດເວົ້າຖືກ ອອກມາຂໍໂທດກັນກໍຈົບເດີ. ໃຜຊິວ່າເຈົ້າຜິດ ເຈົ້າກໍຍອມຮັບຜິດ ທັງພອນຄຳຜິດກໍຍອມ ທັງພອນຄຳກໍຍອມຮັບຜິດ ແລ້ວກໍຈົບ. ໂດຍ ບໍ່ໃຫ້ມີຫຍັງຄ້າງຄາຕໍ່ກັນ ຮັກແພງກັນຄືເກົ່າ ເປັນເອື້ອຍເປັນນ້ອງເນາະ. ແລ້ວກໍສອງມາກໍຄື ຖ້າເກີດເລື່ອງໃດກໍໃຫ້ຟັງເຫດຟັງຜົນກ່ອນເດີ ບາດນີ້ບໍ່ຢາກໃຫ້ແບບວ່າຄິດນ້ອຍອົກນ້ອຍໃຈ ມານັ່ງໄຫ້ຜູ້ດຽວ. ເພາະວ່າເປັນຫຍັງລຸງໜວດຈັ່ງວ່າຊັ້ນ ຄືລຸງໜວດກໍເຫັນຫຼາຍຮອບແລ້ວ ທີ່ວ່າອາການທີ່ວ່າເຈົ້າແບບວ່າ ເວລານ້ອຍໃຈແຫຼະ ເປັນນັກ ຈັກຜິດແບບໃດ ຈັກຖືກແບບໃດ ຈັກອີ່ຫຍັງແບບໃດ ໄປນອນລີ້ໄຫ້ຢູ່ຜູ້ດຽວນະ ມັນເກີດອາການທີ່ວ່າມັນຫຼາຍຮອບແລ້ວ ລຸງໜວດກໍບໍ່ຢາກໃຫ້ເຮັດເນາະ. ສ່ວນນີ້ກໍວ່າຊິທຳຕາມລຸງໜວດກໍທຳ ບໍ່ທຳແລ້ວກໍແລ້ວແຕ່ ລຸງໜວດບໍ່ສາມາດບັງຄັບໄດ້ ເພາະວ່າລຸງໜວດບໍ່ແມ່ນຄົນລ້ຽງມາພາໃຫຍ່ເນາະ. ເຈົ້າຄິດວ່າມັນບໍ່ນັ້ນ ເຈົ້າບໍ່ຢາກນຳໃຊ້ກໍແລ້ວແຕ່ເນາະ ແຕ່ເຮົາກໍຖືວ່າບອກໃນທາງທີ່ດີ. ມັນກໍ ເພາະວ່າມັນ ທີ່ເພິ່ນຄອມເມັນ ໂອ້ຍ ຄິດວ່າລົງໄປປະມານເຄິ່ງຊົ່ວໂມງ ຄອມເມັນນະ 100 200 ພີ່ນ້ອງເອີຍ ເຄິ່ງຊົ່ວໂມງນະ. ຕອນນີ້ບໍ່ແມ່ນ 400-500 ບໍ່? ນັ້ນແຫຼະ. ກັບມື້ອື່ນນີ້ໄປທາງໃດ? ເອົາມື້ອື່ນບໍ່ໄດ້ໄປບໍ່? ຖ້າມີວຽກທາງໃດກໍຢ່າ ມື້ອື່ນນະ ບໍ່ຕ້ອງໄປໃສ. ຍັງບໍ່ຮູ້. ແຕ່ມື້ອື່ນນະບໍ່ຕ້ອງໄປດອກ ມື້ອື່ນ ເພາະວ່າມື້ອື່ນນະ ເຮົາກໍຊິໃຫ້ໂຕສອງຄົນມານັ່ງຄຸຍກັນ ແລ້ວເຮົາກໍຊິມີວຽກຕໍ່ອີກຄືເກົ່າ. ວຽກອີ່ຫຍັງ? ໂອ້ ວຽກຫຍັງເຮົາກໍມີຢູ່ດອກ ເຮົານີ້ແຫຼະ. ນີ້ ປາດເທີ ນີ້ແຫຼະນີ້ ວຽກຫຍັງນີ້? ຮະ? ຍັງບໍ່ຮູ້ເລີຍລະ. ຮະ ຍັງບໍ່ຮູ້ວ່າວຽກຫຍັງວ່າ ຊັ້ນ. ຄິດກ່ອນ. ພີ່ນ້ອງເນາະ ໃຫ້ກຶ ແມ່ລຸງ ລຸງເອີຍ. ຮະ? ໃຫ້ກຶເຮັດຮ້ານຈ້າ. ໃຫ້ກຶເຮັດຮ້ານ. ໂອ້ຍ ກຶເຮັດຮ້ານວ່າຊັ້ນ. ເນາະ ກະເງິນຈຳນວນນີ້ ເປັນເງິນທີ່ທາງຜູ້ໃຫຍ່ໃຈດີເພິ່ນມາຝາກມາໃຫ້ລຸງໜວດ ເປັນສະພານບຸນ ປັບໄຮ່ປັບນາໃຫ້ທາງນ້ອງເພິ່ນ. ໂອ້ ໄດ້ແລ້ວເນາະ. ດີໃຈ. ທາງອ້າຍເພິ່ນຝາກມາໃຫ້ລຸງໜວດ 15,000 ພີ່ນ້ອງ. ແລ້ວກະທີນີ້ເພິ່ນຫັກຄ່າທຳນຽມທາງພຸ້ນ 200 ກວ່າບາດນີ້ພີ່ນ້ອງ. ແລ້ວກະລຸງໜວດກົດລົງມາຫັກອີກຮອບໜຶ່ງ ທາງວ່າເຫຼືອຢູ່ 9 ລ້ານກວ່າ 9 ລ້ານ 5 ແສນພີ່ນ້ອງເອີຍ. ຖ້າວ່າບໍ່ຫັກໜ້າ ຖ້າວ່າບໍ່ຫັກຫຍັງຈັກດີ້ເລີຍ ມັນຊິຕົກປະມານ 10 ລ້ານ. ແຕ່ເນື່ອງຈາກວ່າມັນຫັກຫຼາຍທ່ອນຫຼາຍຕໍ່ເນາະ ສອງທ່ອນພີ່ນ້ອງ ເຫຼືອຢູ່ 9 ລ້ານກັບ 5 ແສນກີບນະ. ອັນນີ້ເປັນເງິນທີ່ມາແຈ້ງຂ່າວດີໃຫ້ຮູ້ໃຫ້ຊາບ. ໂດຍ. ພໍດີລຸງໜວດກໍໄດ້ຄຸຍ ແລ້ວກໍໂທນັດກັບອັນລົດໄຖນ້ອງເນາະ. ຕອນແລກລຸງໜວດວ່າຊິໃຫ້ເພິ່ນມາເບິ່ງມື້ນີ້ແຫຼະ ເນື່ອງຈາກວ່າມາແລ້ວບໍ່ພໍ້ນ້ອງເພິ່ນ ລຸງໜວດກໍເລີຍບໍ່ໄດ້ອັນ ລຸງໜວດກໍເລີຍໂທບອກທາງອັນວ່າອ້າຍເພິ່ນນະ ຄົນທີ່ວ່າຂັບລົດປັບໄຮ່ປັບນາແຫຼະພີ່ນ້ອງ ບອກໄດ້ວ່ານັບເປັນມື້ອື່ນ ເລື່ອນເປັນມື້ອື່ນບາດນີ້ພີ່ນ້ອງເນາະ. ເອົາ ເຈົ້ານັບເບິ່ງດູ. ບໍ່ເປັນນັບ. ບໍ່ເປັນນັບ. ບໍ່ເປັນນັບ ບໍ່ເປັນຫຍັງຊັ້ນເນາະ ມີແຕ່ແຈ້ງໃຫ້ຮູ້ໃຫ້ຊາບ. ຕອນນີ້ກິນເຂົ້າຕິ? ກຳລັງຊິກິນເຂົ້າ. ກິນເຂົ້າຫຍັງ? ກັບລາບປາ. ລາບປາ. ໂດຍ. ລາບປາໄປໃສ? ຕັ້ງພໍ່ເພິ່ນອັນນັ້ນເດ້. ດຽວອະໄລເອັດປະຊະໄປກັນນະ. ລາວເອົາຢູ່ໜອງ. ຢູ່ໜອງ. ໂດຍ. ໜອງນາເຈົ້າແມ່ນບໍ່? ໂດຍ. ກະເນາະ ພໍດີເລື່ອງປັບໄຮ່ປັບນານີ້ກະ ດຽວມື້ອື່ນທາງອັນລົດເພິ່ນເຂົ້າມາເນາະ ກະມີແຕ່ວ່າລຸງໜວດນີ້ໃຫ້ນ້ອງພັນເນາະ. ດຽວ ນັ່ງດີໆມາ. ເປັນຕະປູໄປແຫຼະ ນັ່ງ. ນັ່ງ ຂຶ້ນມານັ່ງອັນນັ້ນກໍໄດ້ ນັ່ງ ຂຶ້ນມານັ່ງນີ້ແຫຼະ. ລຸງໜວດກະຊິບອກເນາະ ແນະນຳ ເພື່ອວ່າເງິນຈຳນວນ 9 ລ້ານ 5 ແສນກີບນີ້ ເປັນເງິນທາງອ້າຍຊາວລິດເນາະ ກະເປັນເງິນທາງ ແລ້ວບັດນີ້ເພິ່ນກໍບອກວ່າເປັນເງິນທາງແມ່ລາວແດ່ພີ່ນ້ອງເນາະ ເພິ່ນທັງຄອບຄົວທັງຄົວເພິ່ນແຫຼະສົມທົບກັນເຂົ້າມາ ແລ້ວກະ ແຕ່ວ່າອ້າຍສາວລີເປັນຄົນຝາກພີ່ນ້ອງເອີຍເນາະ ແຕ່ວ່າຢາກໃຫ້ທາງນ້ອງພັນນະເຮັດປັບໄຮ່ໃສ່ນາ ມີຢູ່ມີກິນວ່າຊັ້ນເນາະ. ໂດຍ. ແຕ່ທີນີ້ປັບນີ້ຄືທາງຜູ້ໃຫຍ່ໃຈດີເພິ່ນວ່າເຈົ້າຂອງເງິນນີ້ ເພິ່ນຈຸດປະສົງເພິ່ນນະ ເວົ້າກັບນ້ອງໜວດອັນນີ້ເດີພີ່ນ້ອງເດີ ເພິ່ນວ່າໃຫ້ນ້ອງໜວດນີ້ປັບນາໂກນເກົ່າ ປັບນາໃຫ້ເກົ່າຫັ້ນແຫຼະ ຈາກໄຮ່ນ້ອຍປັບມັນເປັນໄຮ່ໃຫຍ່ ຂະຫຍາຍອອກ ເພາະວ່າຖ້າວ່ານາໄຮ່ນ້ອຍ ໄຮ່ອັນນັ້ນນະ ມັນນ້ອຍແລ້ວ ມັນເກັບນ້ຳບໍ່ຢູ່ ມັນແຄບນະ ໄຮ່ນາໄຮ່ນ້ອຍເນາະ ມັນກະຈຳນວນຜົນຜະລິດມັນກະຊິບໍ່ຄືນາໄຮ່ໃຫຍ່ພີ່ນ້ອງເນາະ. ໂດຍ. ຖ້າວ່າຊິເອົາໄປປັບໝ່ອງທີ່ວ່າທາງນ້ອງເພິ່ນພາໄປນີ້ ທາງອ້າຍເພິ່ນວ່າຄຳເຮັດນັ້ນ ມັນຊິຄົວບໍ່ໄດ້ລາວວ່າ ເພາະວ່າຫຍັງ ມັນເປັນທາງນ້ຳ ແຕ່ສອງມາມັນກໍຊິລົງທຶນສູງ ລົງທຶນນີ້ມັນຫຼາຍໝື່ນນະ ເອົາງ່າຍໆ ກວ່າຊິປັບໄດ້ແທ້ນະ ເພາະວ່າຖ້າວ່າອັນນີ້ມັນ ເພາະວ່າປັບນາຊ່ວງ ອັນວ່າອັນໄຮ່ເກົ່ານີ້ໃຫ້ເປັນໄຮ່ໃຫຍ່ນະ ຂະຫຍາຍອອກມາໃຫ້ມັນພຽງມັນຫຍັງກະ ມັນກະຊິງາມກວ່ານະ. ໂດຍ. ຖ້າວ່າຊິໄປເຮັດໝ່ອງນັ້ນນັ້ນ ມັນໃຊ້ລົງທຶນຫຼາຍ ທາງອ້າຍເພິ່ນວ່າຊີ້ເນາະ ມີແຕ່ວ່າໃຫ້ທາງເຈົ້າເດີ ຂອບບຸນຂອບຄຸນທາງອ້າຍເພິ່ນເນາະ ອ້າຍສາວລິດນີ້ແຫຼະ ທີ່ວ່າເພິ່ນຊື້ລົດ ໂດຍ ຖີບໃຫ້ແດ່ເດີ. ແລະທາງແມ່ເພິ່ນບໍ? ລວມທັງຄອບຄົວເພິ່ນນັ້ນແຫຼະ. ໂດຍ. ເນາະ. ກະຂອບບຸນຂອບຄຸນຫຼາຍໆເດີອ້າຍສາວລິດ ແລະກະທາງແມ່ນຳ ກະຂໍໃຫ້ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີ. ສິ່ງທີ່ສຳຄັນກໍຂໍໃຫ້ອາຍຸຄັນໝັ້ນຍືນ ແລ້ວກໍຢູ່ກັບຄອບຄົວໄປດົນໆເດີ. ຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພ ແລ້ວກໍໃຫ້ມີຄົນຮັກຄົນແພງ ແລ້ວເດີ. ເຮົາກະໃນນາມລຸງໜວດເນາະ ເປັນສະພານບຸນຕາງໜ້າໃຫ້ກັບອ້າຍສາວລິດ ທັງຄອບທັງຄົວເພິ່ນເນາະ ທີ່ວ່າຝາກເງິນຈຳນວນ 15,000 ບາດ ມາໃຫ້ທາງລຸງໜວດເປັນສະພານບຸນປັບໄຮ່ປັບນາໃຫ້ທາງນ້ອງເພິ່ນ. ກະຂໍຂອບຄຸນຂອບຄຸນເດີອ້າຍເດີ ພ້ອມຄອບຄົວ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ຊິເຮັດທຸລະກິດຄ້າຂາຍງ່າຍມືຫຍັງກະໃຫ້ລ່ຳໃຫ້ລວຍ ຊິຂຶ້ນເໜືອລ່ອງໃຕ້ໃຫ້ຕະຫຼອດປອດໄພ ໃຫ້ຢູ່ເປັນຮົ່ມໂພຮົ່ມໄຊ ຢູ່ນຳນ້ອງນຳນຸ່ງນຳລູກນຳຫຼານດົນໆ ອາຍຸຍືນຍາວເດີ. ສາທຸ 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 ວ່າໃຫ້ເພິ່ນເນາະ. ກະມີແຕ່ມື້ອື່ນກະລຸງໜວດກະຊິນັດກັບລົດເພິ່ນ ວ່າເພິ່ນຊິມາຊ່ວງໃດ. ເຈົ້າຊິໄປຫຼືວ່າຊິຢູ່? ຄັນເຈົ້າຊິໄປເຮັດວຽກ ລຸງໜວດກະຊິບໍ່ໄດ້ນັດລົດມາ. ກະຢູ່. ໃຫ້ມັນຊັດເຈນເດ້ເນາະ ບາງເທື່ອມາບໍ່ພໍ້ ລົດເພິ່ນມາບໍ່ພໍ້ ບໍ່ມີໂຕ ເອົາອີກແລ້ວເນາະ. ບໍ່ນັບເລີຍເນາະ ເງິນເນາະ. ເສຍຖ່າຍຮູບເນາະ ພີ່ນ້ອງ ຕ້ອງກິນເຂົ້າກິນນ້ຳເດ້. ໂດຍ. ດີໃຈບໍ່ທີ່ໄດ້ປັບໄຮ່ປັບນາ? ດີໃຈ. ຖ້າບໍ່ດີໃຈນີ້ ລຸງໜວດກໍຊິໄດ້ແຈ້ງທາງເຈົ້າຂອງເງິນເພິ່ນ. ກະດີໃຈ. ເນາະ ຖ້າວ່າບໍ່ດີໃຈ ໜວດຊິໄດ້ແຈ້ງຂອງເງິນເພິ່ນວ່າ ນ້ອງເພິ່ນບໍ່ດີໃຈນຳແຫຼະເພິ່ນ ເນາະ. ໄດ້ເທົ່າໃດລະກຶ? 18. ຮະ? 18. ເວົ້າຈົນເມື່ອຍເນາະ. ມືດແຮງ ໜາວ ພີ່ນ້ອງເອີຍ. ແລ້ວລົດກະເປັນລົດທັງທີ່ວ່າປັບນານ້ອງພອນເນີ້ຍ ໜຶ່ງໄດ້ຄຸຍ ຄືໄປ ຄືມື້ນີ້ໝໍໄທໄປເນາະ ຄືໄປອະໄລຫຳ ແບບອະໄລໄທເນຍ ຍັນໂຣເຕ ກັນໂຕນະ ໄປ ຄືໄປລະໄປໜຶ່ງກຽງບັດ. ຮະ? ຄືໄປໜຶ່ງກຽງບັດ ໄປບັດຊ່ວຍຫຼັງ ແລະ ນະໄທດອກຄື ເວົ້າກັນຫຍັງ? ບໍ່ ແປໃຫ້ຮູ້ໄດ້ໄໝ? ທາງນ້ອງພັນຖາມວ່າ ອັນເຈົ້າຂອງລົດຫັ້ນ ລົດນານ້ອງ ກໍຈະວ່າບໍ່ເລິກປານໃດ ຍັງເຫັນຫຍ້າຢູ່ ແຕ່ວ່າທາງນ້ອງບອກວ່າບໍ່ມີຫຍ້າຫັ້ນ ກໍຈະໄຖແມ່ນເລິກແລ້ວ. ຈະໄປບໍ່ຮອດໝ່ອງເຂົາໄຖໄຮ່ນາຢູ່ໂນນພີ້ ໝ່ອງອັນທາງເຂົ້າພີ້ເນາະ. ແມ່ນ. ໄປເບິ່ງກໍໝ່ອງອັນນະ ລົງໄປຖ້ວມຫົວເຈົ້າພຸ້ນ. ໄປ ແລ້ວບໍ່ໄປເບິ່ງເອື້ອຍນຳນ້ອງ. ນາເຈົ້າຊິເອົາເລິກສ່ຳໃດ? ກໍເລິກພໍນຳຢູ່ ນະ. ບອກເຂົາບໍ່ຍາກ ຊີ້ຈຸດໃຫ້ເພິ່ນເນາະ ມື້ອື່ນຄັນວ່າເພິ່ນມາ ມີແຕ່ວ່າມື້ອື່ນໃຫ້ຢູ່ເຮືອນນັ້ນແຫຼະກ່ອນເນາະ. ຖ້າວ່າຈັ່ງໃດກະດຽວຊິແຈ້ງບອກອີກທີ ພີ່ນ້ອງ. ເທື່ອເພິ່ນມາຕອນແລກ ເພາະວ່າລຸງໜວດຕອນແລກນັດເພິ່ນຕອນບ່າຍ ພໍດີມາບໍ່ພໍ້ໂຕ ເຂົາກໍເລີຍໂທບອກທາງເຈົ້າຂອງລົດເພິ່ນນະ ບໍ່ຕ້ອງເຂົ້າມາມື້ນີ້ ປ່ຽນເປັນມື້ອື່ນ. ໂດຍ. ເນາະ ເພາະວ່າເງິນ 3 ລ້ານນີ້ກໍ 3 ລ້ານ 5 ນີ້ມັນຊິໄດ້ຈັກໄຮ່? ຢູ່ໃສລຸງ 3 ລ້ານ 5? ເອີຍ ບໍ່ແມ່ນ 9 ລ້ານ 5 ຂໍອະໄພ. ໄດ້ຈັກໄຮ່? ຮະ ໄຮ່ 2 ລ້ານ. ໄຮ່ໜຶ່ງ 2 ລ້ານ. ໄດ້ສີ່ໄຮ່ເນາະ ໄດ້ສີ່ໄຮ່ ແລ້ວກະເຫຼືອຢູ່ 450,000 450,000 ກໍອາດຊິ ຫຼືວ່າໄຮ່ຕົວທີສີ່ນີ້ອາດຊິເພີ່ມມັນເປັນໄຮ່ໃຫຍ່ໃຫ້ກໍໄດ້ ເພີ່ມແບບວ່າຈະຈຳນວນຈະເປັນ 2 ລ້ານ 5 ໄປ ແຕ່ວ່າເພີ່ມຂະໜາດອອກກໍໄດ້ຄືກັນເນາະ ເພາະວ່າມັນສີ່ໄຮ່ໄດ້ 8 ລ້ານເນາະ. ລືມໄປ ຂໍອະໄພພີ່ນ້ອງ. ສີ່ໄຮ່ໄດ້ 8 ລ້ານ ອີກລ້ານ 5. ໂອ້ ໄຮ່ທີຫ້າອາດຊິຢູ່ວ່າຈັ່ງໃດເນາະ. ດຽວຖ້າມື້ອື່ນຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ເພາະວ່າມັນບໍ່ຄົບ 10 ລ້ານພີ່ນ້ອງເອີຍ ເຫຼືອຢູ່ 500,000. ແລ້ວເຈົ້າມີເງິນເຈົ້າກໍມາຕື່ມໃຊ້ໃຫ້ມັນໄດ້ຫ້າໄຮ່ ເງິນ ຍັງຢູ່ 50 ລຸງເອີຍ. ຍັງ 50,000. ໂດຍ. ໂອ້ໂຫ ອັນນີ້ຍັງຂາດ 500,000 ເນາະ. ຄຳວ່າໄດ້ອີກ 500,000 ເຈົ້າຊິໄດ້ຫ້າໄຮ່. ບໍ່ຕ້ອງກວ້າງບານ. ຫ້າໄຮ່ເຈົ້າກໍແຖບໜອງຍ່ອມບໍ່ຢາກເບິດແລ້ວເນາະ ຄື ໂດຍ. ປັບ ແຕ່ວ່າ ປັບແທນໜອງ. ແຕ່ວ່າກໍຊິແຈ້ງໃຫ້ທາງພີ່ນ້ອງ FC ໃຫ້ຮູ້ໃຫ້ຊາບອີກທີເນາະພີ່ນ້ອງ ເພື່ອວ່າທາງພີ່ນ້ອງ FC ເພິ່ນອາດຊິວ່າ ຄືບໍ່ໃຫ້ໜວດໄປປັບໝ່ອງນັ້ນປັບໝ່ອງນີ້. ລຸງໜວດກໍຊິຂໍແຈ້ງໃນຄລິບນີ້ເລີຍວ່າ ຈຸດປະສົງຂອງທາງຜູ້ໃຫຍ່ໃຈດີເພິ່ນ ຫຼືວ່າເຈົ້າຂອງເງິນເພິ່ນແຫຼະ ຢາກໃຫ້ລຸງໜວດນີ້ປັບຂະຫຍາຍໃຊ້ສວຍໄຮ່ນາອັນເກົ່າອອກມາເປັນໄຮ່ໃຫຍ່ພີ່ນ້ອງ ແລ້ວກໍໃຫ້ມັນພຽງພີ່ນ້ອງ ເພາະວ່ານາຊຸມື້ນີ້ມັນນູນ ແລ້ວກໍໄຮ່ນ້ອຍກະປອກກະແປກເນາະ ແບບວ່າໄຮ່ແບບ ໄຮ່ໜຶ່ງນັ້ນ ໄຮ່ສ່ຳຫ້ອງເຮືອນນີ້ກໍມີພີ່ນ້ອງເອີຍ ແຕ່ລະໄຮ່ນະ. ແຕ່ວ່າທີນີ້ແຫຼະ ອ້າຍໄປຢາກໃຫ້ມັນເຮັດປັບໃຫ້ມັນດີກວ່າຫັ້ນ ວ່ານີ້ ແຕ່ວ່າຊິໄປປັບໂຕທາງນ້ອງເພິ່ນພາໄປນັ້ນ ອ້າຍເພິ່ນວ່າມັນກໍຖືວ່າໃຊ້ງົບຫຼາຍພໍສົມຄວນເນາະ ແຕ່ກໍບາງເທື່ອໃຊ້ໄປແລ້ວ ເຮັດໄປແລ້ວ ອາດຊິ ເອີ້ນວ່າຈັ່ງໃດ ແບບວ່າເວລານ້ຳມາແລ້ວ ມັນຂາດມັນຫຍັງມາ ມັນກະຊິຄວບຄຸມນ້ຳບໍ່ໄດ້ອີກ ມັນກະຊິເສຍເງິນສູນເປົ່າພີ່ນ້ອງ. ເພາະວ່າຄືທາງເໜືອພຸ້ນກະເຂົາເຄີຍຫຼຸດເຮັດແລ້ວ ຄືຕາມທີ່ຄືເວົ້າເນາະ ແຕ່ວ່າມັນບໍ່ຢູ່ແມ່ນບໍ່? ເພາະມັນນ້ຳທົ່ວສາລະທິດພີ່ນ້ອງ ມັນລົງມາຮ່ອງດຽວນະ ມັນຫຼາຍ ແຕ່ມັນເອົາ ຂະໜາດວ່າຍາມແລ້ງນ້ຳຍັງໄຫຼຕະຫຼອດ ຖ້າວ່າເຮົາປ້ານເປັນຄັນຂຶ້ນມາ ມັນຍັງໄຫຼຕະຫຼອດ. ແຕ່ທີນີ້ມັນກໍເປັນເຫວ ເອີ້ນວ່າເຫວກໍໄດ້ກັນ ເພາະມັນກໍຄືອັນນ່າ ຕະພັງຂຶ້ນແມ່ນ້ຳໂຂງນະພີ່ນ້ອງ ມັນຊັນລົງໄປເລີຍຊັ້ນແຫຼະ. ແຕ່ທີນີ້ຖ້າວ່າປັບນີ້ກໍ ຖ້າວ່າເງິນຈຳນວນທີ່ລຸງໜວດມີນີ້ ຖ້າໄປປັບນັ້ນອາດຊິໄດ້ແຕ່ໄຮ່ດຽວ ແຕ່ວ່າປັບແລ້ວເຮົາປັບໄດ້ ແຕ່ວ່າບັດທີນີ້ແຫຼະ ເວລານ້ຳມາມັນກໍເກັບນ້ຳບໍ່ໄດ້ຄືເກົ່າ ເພາະຫຍັງ ມັນອາດຊິຂາດ ຊິເພຊິພັງໄປ ມັນກໍບໍ່ແຕກຕ່າງກັນພີ່ນ້ອງເອີຍ. ມັນຕ້ອງໃຊ້ງົບສູງອີ່ຫຼີ ຈຶ່ງຊິເອົາມັນຢູ່ ມັນກໍບໍ່ຄຸ້ມຄືເກົ່າພີ່ນ້ອງເອີຍເນາະ. ມີແຕ່ວ່າເອົາຕາມນີ້ເນາະ. ສາວລຸງໜວດຊິຂໍຈົບຄລິບກ່ອນເດີພີ່ນ້ອງເດີ ບາດເນາະ ຖ້າວ່າລຸງໜວດເວົ້າບໍ່ຖືກບໍ່ຕ້ອງ ຜິດພາດປະການໃດ ກໍຂໍໂທດຂໍອະໄພນຳພີ່ນຳນ້ອງ FC ເບິດທຸກຜູ້ທຸກຄົນເດີ. ສຳລັບຄລິບນີ້ລຸງໜວດກໍຂໍຂອບຄຸນ ຂອບຄຸນທັງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາເປັນກຳລັງເຊຍແຮງໃຈ ແລະ ໃຫ້ກຳລັງໃຈກັບທາງໜວດເນາະ. ນ້ອງລາວກໍດຽວຈັ່ງໃດກໍຖ້າຕິດຕາມເບິ່ງໃນພາຍໃນມື້ອື່ນ ນ້ອງໜວດກໍອາດຊິໄດ້ຈັບເຂົ້າຄຸຍກັນໃຫ້ມັນຈົບພາຍໃນມື້ອື່ນໄປເລີຍເນາະ ເພື່ອວ່າບໍ່ຢາກໃຫ້ມີແນວຄ້າງຄາກັນເນາະ. ສຳລັບຄລິບນີ້ນ້ອງໜວດທຳລາຍເດີ ສະບາຍດີ.